ແຕ່ດຽວນີ້ລະແມ່ນມື້ອື່ນ ມີແຕ່ບອກນາຍຊ່າງເພິ່ນມາເລີ່ມເລີຍ ແລ້ວກະຖ້ານາຍຊ່າງເພິ່ນຢາກໄດ້ແມ່ນຫຍັງ ແລ້ວກະນ້ອງກະອຳນວຍຄວາມສະດວກໃຫ້ເພິ່ນ. ປາໂທ ປາໂທ ອັນນີ້ກໍ ປາໂທ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ກະປັດຈຸບັນເນາະ ຄູດອຍຢູ່ທີ່ນີ້ ໂອ້ ມາເນາະ ກະຄູດອຍຢູ່ທີ່ບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າອາໄລທຳໃໝ່ ກະຄືອາການປ່ວຍຂອງລຸງອິງກະເລີ່ມດີຂຶ້ນ ຄູດອຍກະກັບມາລຸຍພາລະກິດຕໍ່ພີ່ນ້ອງເອີຍເນາະ. ນີ້ ຕອນນີ້ກະມາຮອດຢູ່ທີ່ເມືອງຜາອຸດົມເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະມື້ນີ້ເປັນມື້ທີ່ວ່າເຮົາຈະມາກຽມ ກະຄືສັ່ງເຄື່ອງສັ່ງຂອງເນາະ ກະຄືເປັນແຮ່ເປັນຊາຍເປັນອາໄລທຳໃໝ່ ເພື່ອທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີພີ່ນ້ອງເອີຍເນາະ. ນີ້ ດຽວນີ້ກະນ້ອງແກ້ວກຳລັງຖາງທາງພີ່ນ້ອງເນາະ ຖາງບ່ອນທີ່ວ່າລົດຈະເຂົ້າ. ເອົາ ສະບາຍດີນ້ອງແກ້ວ. ເຈົ້າ ສະບາຍດີ. ນ້ອງ ປາໂທ ນ້ຳເຫື່ອ ເບິ່ງຈົນວ່າຕຶບໝົດພີ່ນ້ອງເນາະ ເພາະວ່າດົນແລ້ວພີ່ນ້ອງເນາະ ເພາະວ່າໃຫ້ນ້ອງແກ້ວຖາງຕັ້ງແຕ່ດົນພຸ້ນແຫຼະ ວ່າຈະເຮັດ ແຕ່ວ່າລູກອຸ້ງອິງກະເລີຍປ່ວຍກ່ອນຫັ້ນນະ. ແລ້ວກະມາດຽວນີ້ກະຄືຕຶບໝົດແລ້ວພີ່ນ້ອງເນາະ. ທາງນີ້ກະນ້ອງບີ ປາໂທ ເປັນຫຍັງເດ້? ບົວດູ ບົວດູ ຮະ? ສະບາຍດີ ສະບາຍດີ ຈະໃຫ້ກິນຂະໜົມ. ໂອ້ ສະບາຍດີ ກິນບໍ່ຂະໜົມ? ສະບາຍດີງາມໆອີກບາດໜຶ່ງດູ ສະບາຍດີງາມໆອີກເທື່ອໜຶ່ງດູ ຈະໃຫ້ກິນຂະໜົມມາ. ສະບາຍດີງາມໆເບິ່ງ ສະບາຍດີງາມໆເບິ່ງ. ສະບາຍດີ. ໂດຍ ສະບາຍດີ. ຮ້ອນບໍ່ລູກ? ຮ້ອນບໍ່? ຮະບໍ່? ຮະ ອື. ຢູ່ນີ້ເນີ ດຽວເອົາຂະໜົມມາໃຫ້ເນີ. ນີ້ ບ່ອນນີ້ກະຈະເປັນບ່ອນທາງເຂົ້າພີ່ນ້ອງເນາະ ນີ້ ເພາະວ່າທາງເທິງນີ້ເປັນດິນ ທາງນັ້ນເປັນດິນນ້ອງຊາຍຂອງນ້ອງແກ້ວພີ່ນ້ອງເນາະ ທາງນີ້ເປັນດິນຂອງອ້າຍຂອງນ້ອງແກ້ວພີ່ນ້ອງເອີຍເນາະ. ແຕ່ວ່າດິນຂອງນ້ອງແກ້ວນີ້ຢູ່ລຸ່ມພີ້ພີ່ນ້ອງເນາະ ນີ້ ນີ້ຢູ່ລຸ່ມພີ້ ນີ້ເນາະ ຢູ່ລຸ່ມພີ້ ແລ້ວກະນ້ອງແກ້ວກະຂໍນຳນ້ອງຊາຍເນາະ ນ້ອງຊາຍກະຫຍັບມາໃຫ້ຢູ່ເທິງນີ້ອີກໜ້ອຍໜຶ່ງ ກະເຂົ້າຢູ່ພີ່ນ້ອງເອີຍເນາະ ເຮືອນຫຼັງໜຶ່ງນີ້. ແຕ່ວ່າດິນມັນບໍ່ພຽງ ດິນມັນເປັນເນີນເປັນດອຍແບບນີ້ນີ້ ຕໍໄມ້ ໂອ້ໂທ ພີ່ນ້ອງເອີຍເນາະ. ກະມີຫຼາຍຄົນຢູ່ຄອມເມັນເນາະພີ່ນ້ອງ ບອກວ່າໃຫ້ຄູດອຍນີ້ເອົາດິນມາຖົມກ່ອນພີ່ນ້ອງເນາະ ແຕ່ເນື່ອງຈາກວ່າພີ່ນ້ອງເອີຍເນາະ ຢູ່ລຸ່ມພີ້ມັນຕ່ຳຫັ້ນແຫຼະ ແຕ່ວ່າຖ້າຫາກວ່າເຮົາເອົາດິນຖົມແລ້ວກະມັນສູງ ແລ້ວກະທາງເທິງນີ້ມັນຈະຕ່ຳພີ່ນ້ອງເນາະ ນີ້ ທາງເທິງນີ້ມັນຈະຕ່ຳ ຖ້າທາງລຸ່ມສູງ ທາງເທິງຕ່ຳ ເວລາຝົນຕົກບາດນີ້ ຢູ່ບ່ອນນີ້ມັນຈະກາຍເປັນໜອງພີ່ນ້ອງເນາະ ມັນຈະເປັນນ້ຳຂັງຫັ້ນນະ. ຄູດອຍກໍເລີຍຕັດສິນໃຈວ່າບໍ່ຖົມ ມີແຕ່ເຮົາເຮັດແບບນີ້ພີ່ນ້ອງເນາະ ຢູ່ບ່ອນນີ້ກໍຄືເຮົາເຮັດຄານຂຶ້ນໃຫ້ມັນສູງກວ່າໜ້າດິນໂຕນີ້ເນາະ ໃຫ້ຄານມັນຢູ່ເທິງ ແລ້ວກະທາງນີ້ກະເປັນບ່ອນທີ່ວ່ານ້ຳມັນຈະໄຫຼອອກໄປພີ່ນ້ອງເອີຍເນາະ. ແລ້ວກະເຮືອນເຮົາກໍເຮັດໃຫ້ມັນສູງຫັ້ນແຫຼະ ເຮົາເທຄານໃຫ້ມັນສູງ ມີແຕ່ເຮັດແບບນີ້ເນາະ. ຖ້າວ່າເຮົາຖົມດິນຕັນຢູ່ບ່ອນນີ້ ກະຄືຕໍ່ໜ້າຝົນຕົກບ່ອນນີ້ມັນຈະເປັນໜອງ ແລ້ວກະມັນຈະມີຍຸງມີເອື້ອຍພີ່ນ້ອງເນາະ ມັນຈະເປັນນ້ຳເປື້ອນຫັ້ນນະ. ດຽວເຮົາໄປເອົານ້ຳໃຫ້ນ້ອງບີກ່ອນເນາະພີ່ນ້ອງ. ນ້ຳແຄລີພີ່ນ້ອງເອີຍ. ເອົາ ກິນນ້ຳເຢັນໆກ່ອນ. ຂອບໃຈ. ໂດຍ. ປາໂທ້ ບ່ອນນີ້ຄືວ່າໃຫຍ່ແທ້ໃຫຍ່ວ່າເນາະ. ນ້ອງບີກໍເລີ່ມປ່ຽນໄປພີ່ນ້ອງເນາະ ກະເລີ່ມດີ ບໍ່ຄືແຕ່ກີ້. ເອົ້າ ເອື້ອກີ້ ຂອບໃຈກະ ຂອບໃຈ. ໃຈ. ນີ້ ເລີ່ມຮູ້ຄວາມແລ້ວພີ່ນ້ອງເນາະ ນ້ອງບີກໍຕ່າງກັບຕອນນັ້ນ ຕອນນັ້ນກໍຄື ໂອ້ໂທ້ ຄືແຕ່ແບກໂລກທັງໂລກນີ້ໄວ້ຄົນດຽວ. ນີ້ ນ້ອງບົວກໍມາແລ້ວ. ຮະ ບໍ່ຊ່າງເປີດ ມາ ເປີດໃຫ້ມາ. ບໍ່ຊ່າງໄຂ ບໍ່ຊ່າງເປີດພີ່ນ້ອງເນາະ ເປີດ ບໍ່ຊ່າງເປີດພີ່ນ້ອງ. ໂອເຄ ໂອເຄ ໂອເຄ. ອ້າວ ຈິມເບິ່ງ ຊິມເບິ່ງ ກິນເບິ່ງ. ໂອ້ ປາໂທ້ ລຳ ລຳ. ປາໂທ້ ໝາກຫຍັງນີ້ ໝາກຫຍັງ? ສະບາຍດີເບິ່ງລູກ ສະບາຍດີ ສະບາຍດີ. ປາ ເຫື່ອສະເຫື່ອສາຍເລີຍ. ມີຢູ່ນີ້ຫຍັງອີກກອງໜຶ່ງລູກ? ເອົາ ຄູດອຍຊື້ມາສາມອັນພີ່ນ້ອງ. ອ່ະ ອັນນີ້ໃຫ້ແມ່ເດີ. ອັນນີ້ເອີ້ນໝາກຫຍັງລູກ? ນີ້ ອັນນີ້ໝາກຫຍັງອັນນີ້? ກິນໄດ້ບໍ່? ກິນໄດ້. ໄດ້ແຕ່ບໍ່ຮູ້ຊື່. ແລ້ວໝົດລະຕິໄຮ່? ແລ້ວແລ້ວ ເຮັດແຕ່ທ່ຽງ ວ່າຈະໄປເຮັດມື້ນີ້ ພໍດີອັນເອື້ອຍນະ ໄປກິນດອງ. ສັກລຽບຮ້ອຍ? ຍັງບໍ່ໄດ້ສັກ. ອໍ ຢາກໍຍັງບໍ່ໄດ້ສີດ ສີດຢາກ່ອນແລ້ວຄ່ອຍສັກ. ອໍ ດຽວນີ້ມີແຕ່ສີດຢາ. ແມ່ນ. ເຫາະແລ້ວມີແຕ່ສີດຢາກ່ອນ ແລ້ວກໍຈຶ່ງສັກ. ແມ່ນ. ເຮົາຈະຖາງບ່ອນນີ້ເນາະພີ່ນ້ອງ ເພື່ອທີ່ວ່າໃຫ້ລົດລົງມາໃຫ້ມັນສະດວກ. ເພາະວ່າມື້ນີ້ນີ້ເຮົາຈະສັ່ງເຄື່ອງຂອງມາໃຫ້ມັນໝົດພີ່ນ້ອງເນາະ ແລ້ວກະຈະເລີ່ມເຮັດ ເພາະວ່າເຮົາຊ້າ 2 ອາທິດແລ້ວພີ່ນ້ອງເນາະ ຊ້າດົນເຕີບແລ້ວເນາະ. ກະຄືເຮົາກຽມຕັ້ງແຕ່ຕອນນັ້ນພຸ້ນແຫຼະ ຕັ້ງແຕ່ຄລິບກ່ອນໆ ທີ່ວ່າຄູດອຍລົງພຸ້ນແຫຼະພີ່ນ້ອງເນາະ. ແຕ່ວ່າເຮົາມາຄາກະຄືລູກອຸ້ງອິງປ່ວຍ ຄູດອຍກໍເລີຍກັບໄປບ້ານພຸ້ນ ໄປຢູ່ນຳລູກອຸ້ງອິງເນາະພີ່ນ້ອງເນາະ. ດຽວນີ້ລູກອຸ້ງອິງອາການດີຂຶ້ນ ຄູດອຍກໍເລີຍມາສືບຕໍ່. ແຕ່ວ່າກໍຄືບ່ອນທີ່ວ່າເຮົາຈະສ້າງເຮືອນກໍຄືຕຶບໝົດແລ້ວ. ຮະ? ຢູ່ຮົ່ມບໍ່ລູກ? ປີໜ້າເຂົ້າໂຮງຮຽນເນີ ເນີ ຮຽນໃຫ້ມັນເກັ່ງ. ບົວກໍໄປໄຮ່ ບົວກໍໄປໄຮ່ນຳແມ່ ບໍ່ໄປ? ໄປ ໄປທຸກມື້. ບີດູ ບີກໍໄປໄຮ່ ໂອ້ ໝົດແລ້ວ ໝົດແລ້ວ. ໂອ້ ກິນເກັ່ງສຸດ. ໄປເຮັດຫຍັງຢູ່ໄຮ່? ຢູ່ລາເຮັດວຽກ. ຮະ ໄປຊ່ວຍແມ່ຫໍ່ໄຮ່? ບໍ່ຊ່ວຍ ຢູ່ລາ. ໂອ້ ເຫື່ອສະເຫື່ອສາຍໝົດພີ່ນ້ອງ. ລຳ ບີ ລຳ. ໄດ້ແລ້ວ ໄດ້ແລ້ວ. ປະມານລົດຫົກລໍ້ ໜ້າຈະລົງໄດ້ຢູ່. ລົງມານີ້ ໜ້າຈະໄດ້ຢູ່ສ່ຳນີ້ນະ. ນີ້ ກະທາງນີ້ກະບໍ່ໄດ້ແມ່ນພີ່ນ້ອງເນາະ ນີ້ກະດິນຂອງນ້ອງແກ້ວເນາະພີ່ນ້ອງເນາະ. ນີ້ແດນກະຈະຢູ່ບ່ອນນີ້ ຢູ່ບ່ອນນີ້ເນາະ ແລ້ວກະລົງມາພີ້ ແລ້ວກະຢູ່ຟາກພີ້ເນາະ. ນີ້ຂຶ້ນເມືອພຸ້ນ ແຕ່ວ່ານ້ອງຊາຍຂອງນ້ອງແກ້ວຍັບຮອດແຕ່ບ່ອນນີ້ພີ່ນ້ອງເນາະ. ນີ້ ແຕ່ວ່າບ່ອນເຮົາຈະສ້າງບ້ານມັນຢູ່ພີ້. ດິນກໍ ປາໂທ ສຸດຍອດເລີຍ ຄວາມທີ່ວ່າມັນບໍ່ພຽງ. ດຽວຄູດອຍຈະສັ່ງເຄື່ອງສັ່ງຂອງມາພີ່ນ້ອງເອີຍເນາະ ເພາະວ່າດຽວນີ້ຄູດອຍໂທຫາ ກະຄືເປັນແຮ່ເປັນຊາຍ ກະກຳລັງຈະມາ ແຕ່ວ່າຍັງມາບໍ່ທັນຮອດເທື່ອ. ໂທ ຜ້ານີ້ຄວາມເຂົ້າດີເນາະ. ໂອເຄ ບັດນີ້ ບ່ອນນີ້ເປັນບ່ອນທີ່ວ່າເຮົາຈະປະແຮ່ນະພີ່ນ້ອງເນາະ. ແລ້ວກະບ່ອນນີ້ເຮົາກໍຈະປະຊາຍ ເພາະວ່າເຮົາຕ້ອງອະນາໄມ ຖ້າບໍ່ອະນາໄມກໍຄືມັນຈະເປື້ອນພີ່ນ້ອງເນາະ ມັນເປັນຫຍ້າມະຍຸມະຍະພີ່ນ້ອງເນາະນີ້. ນີ້ທາງເຂົ້າ ກະຢູ່ບໍ່ໄດ້ໄກໝູ່ບ້ານຫຼາຍພີ່ນ້ອງເນາະ ນີ້ ເພາະວ່າຢູ່ນີ້ກະມີບ້ານຄືກັນ ເປັນບ້ານທີ່ວ່າມາຕັ້ງໃໝ່. ນີ້ ຊອຍເຂົ້າກະຢູ່ບ່ອນຫັ້ນເນາະພີ່ນ້ອງ ທາງຫຼວງກະຢູ່ບ່ອນນີ້ພີ່ນ້ອງເນາະ ນີ້ ມໍ່ໆນີ້ພີ່ນ້ອງເນາະ ຢູ່ບ່ອນຫັ້ນກະຍັງເຫັນເສົາໄຟຟ້າພີ່ນ້ອງເນາະນີ້. ແຕ່ບັນຫາຂອງເຮົາກໍຄືຢູ່ບ່ອນນີ້ກໍຄືມັນບໍ່ມີນ້ຳພີ່ນ້ອງ ແຕ່ວ່າຢູ່ບ່ອນນີ້ມັນມີໜອງປາ ມີໜອງປາ ແຕ່ວ່າເຮົາຈະຊື້ໄດມາປ້ຳເອົາ ແຕ່ວ່າມັນບໍ່ມີໄຟຟ້າພີ່ນ້ອງເນາະ. ໜ້າຈະໃຫ້ນ້ອງແກ້ວກໍຄືມາຕັກໃຫ້ນາຍຊ່າງເພິ່ນ ເວລາທີ່ວ່ານາຍຊ່າງເພິ່ນມາເຮັດຫັ້ນນະເນາະ. ນີ້ ກະດຽວເບິ່ງຕອນແລງພີ່ນ້ອງ ຖ້າຫາກວ່າຕອນແລງຄູດອຍເບິ່ງ ຖ້າຫາກວ່າມີລົດເນາະ ຄູດອຍຈະໃຫ້ເອົາລົດມາກວາດໃຫ້ມັນພຽງໜ້ອຍໜຶ່ງ ເພາະວ່າແບບນີ້ກໍຄືດິນມັນບໍ່ພຽງ ແລ້ວກໍມັນມີຕໍໄມ້ຫຼາຍພີ່ນ້ອງເນາະນີ້ ແລ້ວກໍການເຮັດ ຫຼືວ່າການສ້າງບ້ານມັນກໍຈະລຳບາກໜ້ອຍໜຶ່ງເນາະ. ແລ້ວແມ່ນບໍ່? ປາໂທ້ ພຸ້ນ ເບິ່ງນ້ອງບີກິນ ປາໂທ້ ເອົາອອກ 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 ກິນທາງຟ້າຈະໄດ້. ໄປລຽນຫັ້ນນີ້ ໄປລຽນກູຕົງຫັ້ນ ໄປລຽນ ເລື່ອງບັນແຕງນັ້ນ. ກິນແຕ່ນ້ຳມັນກໍພໍລູກ. ນີ້ໆໆ ຫຼົ່ນໝົດແລ້ວນີ້. ຕີອຸກໂລດນີ້ ສະຫຼຸບໄປສະຫຼຸບ. ແຊບບໍ່ບົວ? ແຊບບໍ່? ແຊບ. ຈະໄດ້ຖ້າອ້າຍດົນບໍ່? ມາຈະມາເຮັດມື້ນັ້ນແລ້ວກະມິດເລີຍເນາະ. ເອົາ ມີວຽກຈຳເປັນເນາະ ຈະສ້າງເຮັດແນວໃດຊັ້ນ ມີວຽກຈຳເປັນ. ກະມີແຕ່ດຽວນີ້ລະແມ່ນມື້ອື່ນ ມີແຕ່ບອກນາຍຊ່າງເພິ່ນມາເລີ່ມເລີຍ ແລ້ວກະຖ້ານາຍຊ່າງເພິ່ນຢາກໄດ້ແມ່ນຫຍັງ ແລ້ວກະນ້ອງກະອຳນວຍຄວາມສະດວກໃຫ້ເພິ່ນ. ແລ້ວກະສ່ວນເຄື່ອງປະເພດ ເປັນປະເພດປູນ ເປັນແມ່ນຫຍັງ ສົມມຸດວ່າອ້າຍບໍ່ທັນມາຫັ້ນນະ ກະເອົານຳເພິ່ນຢູ່ນີ້ ເພາະວ່າຢູ່ທາງເທິງນີ້ພີ່ນ້ອງເນາະ ນີ້ ຢູ່ບ່ອນນັ້ນເຫັນຫຼັງຄາຫັ້ນເປັນຮ້ານທີ່ວ່າຂາຍວັດສະດຸກໍ່ສ້າງ ແລ້ວກະມີແຕ່ໃຫ້ເຂົາສົ່ງບິນມາໃຫ້ອ້າຍ ແບບນັ້ນ. ມີແຕ່ຖ້າຢາກໄດ້ແມ່ນຫຍັງ ຖ້າມັນຍັງມັນບໍ່ພໍນະ ມີແຕ່ໂທຫາອ້າຍ ບາງເທື່ອຖ້າອ້າຍບໍ່ທັນມານະ ເພາະວ່າອ້າຍກໍຈະທ່ຽວໄປທ່ຽວມາຫັ້ນແຫຼະ ແຕ່ວ່າບາງເທື່ອອ້າຍກໍບໍ່ທັນເນາະ. ກະມີແຕ່ໃຫ້ນອນອົດທົນຫັ້ນແຫຼະຊ່ວງນີ້ນະ ດຽວນ້ອງກໍຈະເຮັດໄຮ່ ຊັກເຂົ້າໄຮ່ ແລ້ວກະແປງເຮືອນຕື່ມນະ. ນ້ອງຕ້ອງໄດ້ແລ່ນໄປແລ່ນມາ ເມື່ອຍກໍອົດເອົາຫັ້ນແຫຼະ ເພາະວ່າເຮົາຈະໄດ້ເຮືອນໃໝ່ແລ້ວເດ້ ຖ້າເຮົາບໍ່ອົດ ເຮົາກໍບໍ່ໄດ້ເຮືອນໃໝ່ຫັ້ນນະ ກໍລຳບາກໜ້ອຍໜຶ່ງຫັ້ນແຫຼະ. ລຳບາກດຽວນີ້ ກະຕໍ່ໜ້າເຮົາກໍຈະສະບາຍ ມີເຮືອນເປັນຂອງຕົນເອງ ມີເຮືອນຢູ່ ເຮືອນດີເຮືອນງາມຫັ້ນນະ. ປາໂທ້ ປາໂທ້ ອັນນີ້ກໍ ປາໂທ້. ໂອເຄຊັ້ນນະ ທາງແລ້ວກະມີແຕ່ມື້ໜຶ່ງອາດຈະບອກເຂົາເອົາເຄື່ອງເອົາຂອງມາປະຢູ່ນີ້ ນ້ອງກໍໝັ່ນມາເບິ່ງເດີ ຢ້ານເຂົາລັກຫັ້ນນະ ເຄື່ອງ ເພາະວ່າເປັນດິນບລັອກເປັນຫຍັງ ອ້າຍກໍຈະສັ່ງມາເລີຍຫັ້ນນະ. ເອົາມາມື້ນີ້ໃຫ້ມັນໝົດເນາະ. ນັ້ນແຫຼະ ອາດຈະເອົາມາປະຢູ່ນີ້ ມີແຕ່ປູນເຂົາຈະເຮັດມື້ໃດ ແລ້ວກະຄ່ອຍບອກເຂົາມາສົ່ງເທື່ອລະໂຕນຫັ້ນນະ ເພາະມັນຢູ່ມໍ່ໆນີ້ ເຈົ້າຂອງຮ້ານນີ້ອ້າຍກໍຮູ້ຈັກເຂົາຢູ່ ແລ້ວກະໂຕໃດທີ່ວ່າມັນຂາດເຫຼືອມັນບໍ່ພໍ ນ້ອງກໍໂທບອກອ້າຍ ແຕ່ວ່າອ້າຍກໍຈະມາເບິ່ງຕະຫຼອດຫັ້ນແຫຼະນະ. ໂອເຄຊັ້ນນະ ຊັ້ນຈະໄດ້ກັບກ່ອນຊັ້ນນະ ສຳລັບຄລິບນີ້ ຄລິບໜ້າລະຄ່ອຍເຈີກັນໃໝ່. ສະບາຍດີເດີລູກ ມາ ບົວ ສະບາຍດີເດີບົວ. ສະບາຍດີ. ໂດຍ ບີ ສະບາຍດີເດີ ບີ. ບໍ່ສະບາຍດີ ມື້ໜ້ານີ້ບໍ່ຊື້ມາໃຫ້ຕື່ມເດີ. ໂອ້ ຍັງຄາກິນຢູ່ ປະໂທ້ພຸ້ນ. ສະບາຍດີເພິ່ນແມ່. ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ. ສະບາຍດີ ເອົ້າ ສະບາຍດີ. ສະບາຍດີ. ໂດຍ ໂອເຄພີ່ນ້ອງເນາະ ກະ ໂອ້ຍ ກະຄືຄລິບນີ້ກະຄືເຮົາມາກຽມທາງ ຢ່າງແຕ່ບ່ອນນີ້ເນາະ ຕົວນີ້ເປັນທີ່ວ່າເສົາທີ່ວ່າເຈົ້າຂອງຮ້ານເພິ່ນເຮັດໃຫ້ ແລ້ວເພິ່ນມາປະຢູ່ນີ້ພີ່ນ້ອງເອີຍເນາະ. ນີ້ ກະດຽວນີ້ກະຄືເຮົາທາງມັນຍັງເປັນທີ່ຮຽບຮ້ອຍ ບ່ອນລົດທີ່ວ່າຈະສົ່ງເຄື່ອງສົ່ງຂອງມາພີ່ນ້ອງເອີຍເນາະ. ນີ້ ກະຄືຄູດວໄດ້ວ່າຫັ້ນແຫຼະ ຄວາມຈິງເຮົາໜ້າຈະເຮັດຕັ້ງແຕ່ 2 ອາທິດແລ້ວພຸ້ນແຫຼະພີ່ນ້ອງເນາະ ສຳລັບເຮືອນຂອງນ້ອງແກ້ວ ນ້ອງບົວ ນ້ອງບີ ພີ່ນ້ອງເນາະ ແຕ່ວ່າເຮົາຄາ ກະຄືຄູດວໄດ້ວ່າໃນເບື້ອງຕົ້ນເນາະ ລູກອຸ້ງອິງບໍ່ສະບາຍ ຄູດວກະກັບບ້ານໄປຮັກສາລູກອຸ້ງອິງກ່ອນ ຈົນວ່າອາການຂອງລູກອຸ້ງອິງດີຂຶ້ນ ຄູດວຈຶ່ງກັບມາລຸຍພາລະກິດຕໍ່ພີ່ນ້ອງເອີຍເນາະ. ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມພີ່ນ້ອງເອີຍເນາະ ແລ້ວກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍແດ່ພີ່ນ້ອງເນາະ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ກະສຸດທ້າຍນີ້ກະຂໍໃຫ້ໝົດທຸກຄົນເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບນມືກໍຂໍໃຫ້ໄດ້ເງິນລ້ານເນາະ. ສາທຸ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.